ພີ່ນ້ອງ ພົບກັບຊ່ອງຢູທູບບ່າວສາຍຄຳແຊນແນວ ພີ່ນ້ອງ. ມື້ນີ້ບ່າວສາຍຄຳແຊນແນວກໍມີໂອກາດກະມາບ້ານໄຜ່ເນາະ ພີ່ນ້ອງເນາະ ມາເບິ່ງຮ້ານແປງລົດເນາະ ທີ່ວ່າຮ້ານທີ່ວ່າສົມບູນມີໝົດ ບ່ອນນັ້ນອາໄຫຼ່ແປງ ທີ່ວ່າໃຜລົດໃຜເປັນຫຍັງເປັນຫຍັງກະມາແປງໄດ້ ພີ່ນ້ອງ. ຮ້ານຊື່ແນວໃດເນາະ? ຮະ? ຮ້ານຊ່າງເບແມ່ນ ຮ້ານຊ່າງເບ ພີ່ນ້ອງ. ອັນນີ້ມີຄົບໝົດເດ້ ພີ່ນ້ອງເອີຍ ຢູ່ບ້ານໄຜ່ເຮົາເນາະ ລາຄາກໍເປັນກັນເອງເນາະ. ມື້ນີ້ທາງຊ່ອງຢູທູບບ່າວສາຍຄຳແຊນແນວກໍມີໂອກາດກະໄດ້ມາຖ່າຍຄລິບ ມາຖ່າຍທຳເນາະ ຢູ່ບ້ານໄຜ່ເຮົາເນາະ ຢູ່ອັນທ້າຍບ້ານເນາະ ປະມານອັນຂຶ້ນມາຈາກນາເຕີຍໄກເຕີບເນາະ ກາຍໂຮງສີພໍ່ເຖົ້າອັນໂຈມມາ ແລ້ວກໍມີຮ້ານແປງລົດຢູ່ບ້ານໄຜ່ເຮົາ ລາຄາເປັນກັນເອງ ພີ່ນ້ອງເອີຍ ຕໍ່ໄດ້ ປະມານນີ້ແຫຼະ ຮ້ານກໍຄືວ່າໃຫຍ່ເຕີບເນາະ ແປງລົດຈັກ ລົດໄຖທົ່ວໄປ ພີ່ນ້ອງ. ຝາກຊ່ອງເພິ່ນເດີ ພີ່ນ້ອງເດີ ເຂົ້າມາກໍກົດຕິດຕາມໃຫ້ພີ່ນ້ອງ ໃຫ້ໄດ້ສ້າງເພິ່ນນະ ບ່າວສາຍຄຳແຊນແນວ ຖ່າຍຕໍ່ນີ້ ນີ້ພີ່ນ້ອງ ເປັນຊ່າງເພິ່ນ ພີ່ນ້ອງ ອັນນີ້ເປັນຊ່າງເພິ່ນເດີ ພີ່ນ້ອງເດີ. ບໍ່ໄດ້ ຮະ ອອກຄືເກົ່າ ເປັນຊ່າງເພິ່ນ ຮ້ານໃຫຍ່ເດີ ພີ່ນ້ອງເອີຍ ໃຫຍ່ເຕີບເດ້ ຮ້ານກໍນີ້ໃຫຍ່ເຕີບ ຮ້ານເພິ່ນກໍໄດ້ ຢູ່ບ້ານໄຜ່ ພີ່ນ້ອງ ຢູ່ບ້ານໄຜ່ທາງທິດອັນຕາເວັນອອກ ພີ່ນ້ອງເອີຍ. ຮ້ານໃຫຍ່ເຕີບໃດ໋ ພີ່ນ້ອງ ມີຄົບໝົດ ພີ່ນ້ອງເອີຍ ແປງລົດແປງຫຍັງ ໃຜຢາກມາແປງລົດກໍມາແປງໄດ້ ຢູ່ບ້ານໄຜ່ ບ້ານໄຜ່ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ. ເວລາເຮົາເລັງ ເວລາເຮົາເລັງມັນອອກ ເດ້ ພີ່ນ້ອງ ຮ້ານເພິ່ນກໍປະມານນີ້ແຫຼະ ພີ່ນ້ອງ ມີອາໄຫຼ່ ມີອັນກະຈົກກະແຈຄົບໝົດ ພີ່ນ້ອງ ອັນນີ້ ອັນນີ້ຊ່າງເຮົາກໍດີ ມາແປງນຳເພິ່ນໄດ້ເດີ ພີ່ນ້ອງ.